ເຮືອຕຽມໃກ້ຊິອອກແລ້ວເດີ. ຖ່າຍຄລິບເພື່ອໃຫ້ຮູ້ວ່າເຮືອຕຽມຊິອອກແລ້ວ. ເຂົາລໍຖ້າຄົນສອງຄົນທີ່ມາບໍ່ຊ້າຈັ່ງຊີ້ແຫຼະ ເຫັນບໍ່? ງາມທີ່ສຸດ plage ຢູ່ໃນນີ້ນະ ຖ້າມື້ໃດມັນແດດຫັ້ນນະ. ນ້ຳທະເລຂຽວ ແລະ ຫາດຊາຍສີຂາວ. ພູໜ່ວຍນີ້ກໍກວ້າງໄກເດ້ ບໍ່ແມ່ນນ້ອຍເດ້ ພູໜ່ວຍນີ້ນະ. ອັນນີ້ໜ້າດ່ານໜຶ່ງ ມັນມີສອງຟາກຂ້າງ ຂ້າງເບື້ອງນັ້ນອີກ. ແຕ່ເປັນອ່າວທີ່ເຂົາຈອດເຮືອ. ສົມມຸດວ່າເຮັດຢູ່ພູເກັດຈັ່ງຊີ້ນະ ຫຼືວ່າເຮັດຢູ່ພູໃດພູໜຶ່ງທີ່ເປັນອ່າວບ່ອນຈອດເຮືອຈັ່ງຊີ້ນະ ໂອ້ ເປັນລາຍໄດ້ມະຫາສານ. ອັນນີ້ແມ່ນບໍລິສັດ Royal Caribbean ມາລົງຈອດ. ມື້ນີ້ມີສຽງດົນຕີຍ້ອນຫຍັງ? ເພາະວ່າເປັນກັກນິວານເຂົາ ກັກນາວານເຂົາ ເປັນເຟສຕິວັລເຂົານະ ວ່າຊັ້ນໄປ. ພູຂຽວງາມງາມ ບໍ່ຢາກ ນີ້ ຖ້າເຂົາຈອດເຂົາກໍສ້າງແບບນີ້ແຫຼະນີ້ ສ້າງບ່ອນຈອດເຮືອນະ ກໍ່ຊີເມັນອອກໄປ ທຽບເຮືອວ່າຊັ້ນໄປ ຂຸດໃຫ້ມັນເລິກແລ້ວກໍຈອດໄດ້ ກໍເປັນລາຍໄດ້ແຫຼະ. ເຮືອມາຈອດແຕ່ລະເທື່ອກໍຕ້ອງຈ່າຍເຂົາ ເປັນລາຍໄດ້ໃຫ້ເມືອງນີ້ ເປັນລາຍໄດ້ໃຫ້ລັດຖະບານເມືອງນີ້ວ່າຊັ້ນໄປ. ເຂົາກຳລັງເຮັດອ່າງອາບນ້ຳສຳລັບພວກແຂກຊິມາຈອດນີ້ ເຫັນບໍ່? ເຂົາກຳລັງສ້ອມ ເຂົາກຳລັງເອົາຊາຍມາໃສ່ ເຂົາກຳລັງແປງໃຫ້ມັນເປັນຫາດຊາຍຂາວ. ເຂົາຂົນມາແຕ່ບ່ອນອື່ນ ເຂົາຊິເຮັດໃຫ້ເປັນບ່ອນອາບນ້ຳ ເປັນບ່ອນທ່ອງທ່ຽວ. ເຮືອຈອດປັບ ແລ້ວກໍລົງໄປອາບນ້ຳຢູ່ນີ້ໄດ້ໂລດ. ເຂົາກຳລັງຊິເຮັດແບບນັ້ນ. ເບື້ອງນັ້ນເຮັດແລ້ວ ຍັງເບື້ອງນີ້ນີ້. ເຮືອສຳລານລຳນ້ອຍກໍໄດ້ ລຳກາງກໍໄດ້ ລຳໃຫຍ່ກໍໄດ້ ມາຈອດຢູ່ນີ້. ຂະໜາດນັ້ນແຫຼະ ກໍເປັນລາຍໄດ້ມະຫາສານໃນການສ້າງເສດຖະກິດ ໃນການດຶງການນັກທ່ອງທ່ຽວ. ຖ້າປະເທດໄທໄດ້ເຮັດໄດ້ແບບນີ້ ໂອ້ ຢາກໃຫ້ປະເທດໄທ ຢາກເຮັດໃຫ້ລັດຖະບານໄທເຫັນເດ້ ເຮັດແບບນີ້ເນາະ. ແລ້ວກໍສ້າງໃຫ້ມີສະຖຽນລະພາບທາງການເມືອງ ໃຫ້ມີປະຊາທິປະໄຕ ໃຫ້ໂປ່ງໃສກັບໂລກຫັ້ນນະ. ປະເທດໄທນີ້ອັນດັບໜຶ່ງ ອັນດັບໂລກໂລດແຫຼະ ສຸດຍອດໂລດແຫຼະ ພີ່ນ້ອງ. ຂ້າພະເຈົ້າບໍ່ເວົ້າປະເທດລາວເປັນຫຍັງ ມັນບໍ່ມີບ່ອນທຽບປະເທດລາວນະ ຈັກຊິເວົ້າຫຍັງ ມັນບໍ່ມີບ່ອນຊິເວົ້າເລື່ອງລາວ. ເຫັນປະເທດໄທນັ້ນທີ່ມີຄວາມສາມາດເຮັດໄດ້ນະ ຄືປະເທດໄທ. ກໍຢາກດີໃຈນຳປະເທດໄທຫັ້ນແຫຼະ ຢາກສະອອນນຳຄົນໄທ ຖ້າຫາກວ່າເຮັດໄດ້ເນາະ. ເອົາ ຊິຂໍຈົບເທົ່ານີ້ກ່ອນມື້ນີ້ນະ ວ່າຊິໄປກິນເຂົ້າແລ້ວ.